ພາຍຫຼັງທີ່ເມື່ອບໍ່ດົນມານີ້, ໜັງສືພິມລາວພັດທະນາໄດ້ນຳສະເໜີຂ່າວບັນຫາຄົນຂໍທານໃນຕົວເມືອງທີ່ກຳລັງເພີ່ມຂຶ້ນ, ໂດຍສາເຫດຕົ້ນຕໍແມ່ນມາຈາກໄພວ່າງງານ ແລະ ອື່ນໆ. ໃນນັ້ນ, ສະເພາະຊາວໜຸ່ມທີ່ຢູ່ເຂດຊົນນະບົດທີ່ບໍ່ມີວິຊາຊີບ ແລະ ບໍ່ມີວຽກເຮັດງານທຳ. ຊຶ່ງຕໍ່ກັບສະພາບບັນຫານີ້, ໜ່ວຍງານທີ່ກ່ຽວຂ້ອງກໍໄດ້ມີການຫາວິທີແກ້ໄຂ, ເປັນຕົ້ນແມ່ນການສ້າງສູນຝຶກວິຊາຊີບຕ່າງໆ, ພ້ອມທັງສົ່ງເສີມໃຫ້ເຂົາເຈົ້າມາຮຽນ ເພື່ອຈະມີວິຊາຊີບຕິດໂຕ ແລະ ສາມາດສ້າງລາຍຮັບໃຫ້ກັບຄອບຄົວ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ. ໃນນັ້ນ, ສະຖາບັນພັດທະນາສີມືແຮງງານລາວເກົາຫຼີ ກໍເປັນອີກແຫ່ງໜຶ່ງທີ່ມີເປົ້າໝາຍສົ່ງເສີມສ້າງວິຊາຊີບໃຫ້ຊາວໜຸ່ມທີ່ບໍ່ມີວຽກເຮັດງານທຳ, ຊຶ່ງທຸກໆປີກໍມີການສອນວິຊາຊີບທີ່ຫຼາກຫຼາຍ, ບໍ່ວ່າຈະເປັນຊ່າງກໍ່, ປຸງແຕ່ງອາຫານ, ຊ່າງເສີມຄວາມງາມ ແລະ ອື່ນໆ, ເຮັດໃຫ້ຊາວໜຸ່ມວ່າງງານໄດ້ມີວຽກເຮັດງານທຳຫຼາຍຂຶ້ນ. ຂ້າພະເຈົ້າຊື່ ບຸນມາ ສິດທິໂສມ, ເປັນຫົວໜ້າສະຖາບັນພັດທະນາສີມືແຮງງານລາວເກົາຫຼີ. ກ່ຽວກັບການສ້າງແຮງງານລາວໃຫ້ມີຄຸນນະພາບເນາະ. ສຳລັບສະຖາບັນພັດທະນາສີມືແຮງງານລາວເກົາຫຼີ ພວກເຮົາກໍໄດ້ຮັບການສ້າງຕັ້ງຂຶ້ນຕາມດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 209/ນຍ ລົງວັນທີ 2 ກັນຍາ ປີ 2014 ແລະ ກໍໄດ້ເຄື່ອນໄຫວເຮັດໜ້າທີ່ ແລະ ພາລະບົດບາດຕາມຄວາມຮັບຜິດຊອບຂອງຕົນ ເປັນຕົ້ນແມ່ນການດຳເນີນການສ້າງ ແລະ ຍົກລະດັບຄູນີ້ເນາະ, ມີການດຳເນີນການທົດສອບ ແລະ ອອກໃບຢັ້ງຢືນສີມືແຮງງານ, ດຳເນີນການສ້າງມາດຕະຖານ, ສ້າງຫຼັກສູດ ແລະ ກະຄູ່ມືການຝຶກຕ່າງໆ. ມາຮອດປັດຈຸບັນ ພວກເຮົາກະໄດ້ດຳເນີນການຝຶກໃນເກົ້າສາຂາອາຊີບ ມີລົດຍົນ, ໄຟຟ້າ, ໄອທີ, ຕັດຫຍິບ ແລະ ກະເສີມສວຍ, ປຸງແຕ່ງ, ເອເລັກໂທຣນິກ, ຂະແໜງກໍ່ສ້າງ, ຊ່າງໄມ້ ແລະ ມີນັກຮຽນທັງໝົດປະມານ 2,500 ຄົນ. ໃນນັ້ນພວກເຮົາກໍມີຄູອາຈານທີ່ຮັບຜິດຊອບການສິດສອນນີ້ ຈຳນວນ 60 ກວ່າຄົນເນາະ, ພະນັກງານບໍລິຫານແດ່ຈຳນວນໜຶ່ງ ແລະ ເຮັດໃຫ້ພວກເຮົາກໍສາມາດຂັບເຄື່ອນວຽກງານການພັດທະນາສີມືແຮງງານເຮົາໄດ້ດຳເນີນໄປດ້ວຍດີ. ນອກຈາກນີ້ ພວກເຮົາກໍຍັງໄດ້ມີການຝຶກໄລຍະສັ້ນ ໂດຍສະເພາະແມ່ນຝຶກ 2 ເດືອນ 2 ເດືອນລົງມາ, ໂດຍໄດ້ມີແຈ້ງການເຖິງບັນດາພະແນກແຮງງານໃນຂອບເຂດທົ່ວປະເທດ ເພື່ອເຊື້ອເຊີນເອົາຜູ້ວ່າງງານຢູ່ຊົນນະບົດ ແລະ ໃນຕົວເມືອງ ເຂົ້າມາຝຶກໄລຍະສັ້ນ 2 ເດືອນ ແລະ ພວກເຮົາກໍໄດ້ສະໜອງແຮງງານດັ່ງກ່າວນັ້ນໃຫ້ຫົວໜ່ວຍແຮງງານ. ມາຮອດປັດຈຸບັນນີ້ ພວກເຮົາກໍໄດ້ໂຄສະນາເຜີຍແຜ່ຜ່ານທາງໂທລະພາບແຫ່ງຊາດ, ຜ່ານທາງວິທະຍຸ, ຜ່ານທາງໂບຣຊົວ, ໃນງານຕະຫຼາດນັດແຮງງານ, ໃນງານບຸນປະເພນີຕ່າງໆ, ໂດຍສະເພາະກໍແມ່ນບຸນພະທາດຫຼວງນີ້ ພວກເຮົາກໍໄດ້ມີການຈັດກິດຈະກຳ ເພື່ອໂຄສະນາເຜີຍແຜ່ເອົາບັນດາຊາວໜຸ່ມ, ຍິງສາວ, ຜູ້ທີ່ວ່າງງານຢູ່ຊົນນະບົດ, ຜູ້ທີ່ບໍ່ມີໂອກາດໄດ້ຮຽນຕໍ່ ພາຍຫຼັງຈົບ ມ.ຕົ້ນ ມ.ປາຍແລ້ວ ໃຫ້ເຂົ້າມາຢູ່ສະຖາບັນພວກເຮົາ ເພື່ອພວກເຮົາຈະໄດ້ດຳເນີນການຝຶກ ໂດຍມີການຝຶກໃຫ້ຟຣີເນາະ, ຝຶກສາຂາວິກຜົມ ຝຶກໃຫ້ຟຣີ ແລະ ຫຼັງຈາກຈົບແລ້ວ ພວກເຮົາກໍຕອບສະໜອງໃຫ້ແກ່ຫົວໜ່ວຍແຮງງານ ໂດຍສະເພາະແມ່ນບໍລິສັດວິກຜົມທີ່ຕັ້ງຢູ່ບ້ານໂພນປ່າເປົ້າເນາະ, ພວກເຮົາກໍໄດ້ສະໜອງໃຫ້ເພິ່ນປະມານ ຮອດປັດຈຸບັນນີ້ກໍໄດ້ 400 ກວ່າຄົນແລ້ວເນາະ. ນອກຈາກນີ້ພວກເຮົາກໍຍັງໄດ້ດຳເນີນການທົດສອບ ແລະ ອອກໃບຢັ້ງຢືນໃຫ້ຜູ້ທີ່ຜ່ານການຝຶກໃນສາຂາວິກຜົມນີ້. ສຳລັບການຝຶກເພື່ອສົ່ງໄປເຮັດວຽກຢູ່ຕ່າງປະເທດນີ້ ກໍມີອັນເຂົ້າມາຝຶກພາສາເນາະ, ພາສາ ແລ້ວກໍມີວິຊາສະເພາະຕິດຕົວຈຳນວນໜຶ່ງກໍດີ ແລະ ຈະໄດ້ມີການສອບເສັງຜ່ານລະບົບ EPS ຂອງເກົາຫຼີເນາະ. ຖ້າເຮົາສອບຜ່ານແລ້ວ ເພິ່ນຈະໄດ້ສົ່ງລາຍຊື່ໄປໃຫ້ນາຍຈ້າງຢູ່ເບື້ອງເກົາຫຼີເລືອກ ແລະ ຈັ່ງໄດ້ມີການດຳເນີນເອົາໄປເຮັດວຽກຢູ່ຊອກເກົາຫຼີ, ເຊິ່ງວ່າກໍມີຄ່າຕອບແທນທີ່ສູງ ແລະ ກໍມີສະຫວັດດີການທີ່ດີ. ສຳລັບກຸ່ມທີ່ວ່າງງານຫັ້ນນະ ພວກເຮົາໄດ້ມີໜັງສືແຈ້ງການເຖິງພະແນກແຮງງານ ແລະ ສະຫວັດດີການສັງຄົມຂອງແຂວງ ເພື່ອໃຫ້ເຕົ້າຮວມເອົາຊາວໜຸ່ມ ຫຼືວ່າຍິງສາວຜູ້ທີ່ວ່າງງານຢູ່ໃນແຕ່ລະບ້ານແຕ່ລະເມືອງ ແລະ ສົ່ງລາຍຊື່ຫັ້ນມາໃຫ້ພວກເຮົາ ເອົາຄົນນັ້ນມາພ້ອມ ມາແລ້ວພວກເຮົາມີຫໍພັກໃຫ້ຟຣີ ຫໍພັກໃຫ້ຟຣີ ແລ້ວພວກເຮົາກໍດຳເນີນການຝຶກວິຊາຖັກວິກຜົມນີ້ໃຫ້ ຫຼັງຈາກຈົບແລ້ວພວກເຮົາກໍສົ່ງໄປເຮັດວຽກຢູ່ບໍລິສັດ ບໍລິສັດເພິ່ນກໍຮັບ ມັນກໍມີອັນຫໍພັກໃຫ້ນອນເນາະ ມີເຂົ້າໃຫ້ກິນ ສາມຄາບພຸ້ນເດ້ ເພິ່ນລ້ຽງເຂົ້າ ແຕ່ວ່າອາຫານນັ້ນຕ່າງຫາກ ມີແຕ່ເຂົ້າ ເພິ່ນໜຶ້ງເຂົ້າໃຫ້ ແລະ ຈາກນັ້ນເພິ່ນກໍມີຊຸດພະນັກງານໃຫ້ນຸ່ງເນາະ ຫ້າຫົກຊຸດ ມີເສື້ອໃຫ້ ແລ້ວກະເຮັດວຽກນຳເຂົາເຈົ້າຫັ້ນ ແລ້ວກະໄດ້ເງິນເດືອນ ຄ່າຕອບແທນຕາມເງິນເດືອນຄ່າແຮງງານຕ່ຳສຸດຂອງເບື້ອງເຮົາຫັ້ນກຳນົດ 1,100,000 ກີບ. ໃນໂອກາດນີ້ນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ທາງສະຖາບັນພັດທະນາສີມືແຮງງານລາວເກົາຫຼີ ກໍຂໍມີຄຳເຊື້ອເຊີນເນາະ ເຖິງຊາວໜຸ່ມ ຍິງສາວ ຜູ້ວ່າງງານ ໃຫ້ມາຕິດຕໍ່ພົວພັນປະສານງານກັບພວກເຮົາ ເພື່ອການມີວຽກເຮັດງານທຳທີ່ດີ ມີລາຍໄດ້ເພື່ອແກ້ໄຂຊີວິດການເປັນຢູ່ ລົບລ້າງຄວາມທຸກຍາກເທື່ອລະກ້າວຫັ້ນ. ພວກເຮົາຈະໄດ້ມີການຝຶກອາຊີບໃຫ້ ໂດຍແມ່ນອາຊີບວິກຜົມບໍ ອາຊີບອື່ນໆກໍໄດ້ເນາະ. ນອກຈາກນີ້ແລ້ວຫັ້ນ ສຳລັບນັກຮຽນຜູ້ທີ່ກຳລັງຝຶກຢູ່ສະຖາບັນພວກເຮົາ ກໍໃຫ້ເອົາໃຈໃສ່ຂຶ້ນຫ້ອງສອນເນາະ ຟັງຄູອາຈານຝຶກຫັ້ນແຫຼະ ຝຶກປະຕິບັດ ໃຫ້ເອົາໃຈໃສ່ແທ້ໆ. ພາຍຫຼັງສຳເລັດການຝຶກແລ້ວ ກໍຢາກໃຫ້ໄດ້ຄຸນນະພາບນີ້ ບໍ່ຕ້ອງຂາດຮຽນເນາະ. ຄັນຂາດຮຽນ ຂາດຊົ່ວໂມງຝຶກຫຼາຍ ກໍຊິເຮັດໃຫ້ເຮົາບໍ່ໄດ້ຄຸນນະພາບ. ແລະ ຫຼັງຈາກນັ້ນຫັ້ນ ພາຍຫຼັງຮຽນຈົບແລ້ວ ໃນແຕ່ລະປີຫັ້ນ ສຳລັບຂະແໜງໄຟຟ້າ ຂະແໜງລົດຍົນ ກໍມີບໍລິສັດມາຕັ້ງບູດຮອງຮັບເອົານັກຮຽນທີ່ຈົບນີ້ເດ້ ເຂົາເຈົ້າມີໃບລົງທະບຽນສະໝັກງານໃຫ້ເນາະ. ແລ້ວກໍຢາກໃຫ້ເຊື້ອເຊີນຫັ້ນແຫຼະ ນັກຮຽນໃຫ້ໝັ້ນໃຈວ່າເຮົານີ້ມັກອາຊີບໃດ ແລະ ເລືອກອາຊີບນັ້ນໃຫ້ມາປະກອບເຮັດໃຫ້ມັນສຸດກົກສຸດປາຍ ບໍ່ຢາກໃຫ້ທະເຍີທະຍານໄປສູ່ອັນອື່ນຫັ້ນ. ຕົວຢ່າງວ່າເຮົາໄປຮຽນແຕ່ເລື່ອງໄອທີບໍ ໄປຮຽນເລື່ອງອັນວິຊາທີ່ເປັນທິດສະດີຫຼາຍຫັ້ນນະ ການຄຸ້ມຄອງບໍລິຫານທຸລະກິດ ອັນນັ້ນອັນນີ້ຕ່າງໆຫັ້ນ ເວລາຈົບມາແລ້ວບໍ່ມີບ່ອນເຮັດວຽກ. ອັນນີ້ກໍຢາກຝາກເຖິງພໍ່ແມ່ພີ່ນ້ອງ ບັນດາເຜົ່າ ປະຊາຊົນເຮົາບັນດາເຜົ່າຫັ້ນ ຈົ່ງໄດ້ຄຳນວນ ແລະ ເຫັນຄວາມສຳຄັນຂອງການຝຶກວິຊາຊີບ ການມີວຽກເຮັດງານທຳໃນປັດຈຸບັນ ເພິ່ນຕ້ອງການຫຼາຍໃນຕຳແໜ່ງວິຊາຊ່າງ.